ສະບາຍດີ ສະບາຍດີ VRC ສະບາຍດີ ມາເຈີກັນອີກແລ້ວເນາະ. ຄລິບນີ້ກໍຄືຄລິບວິທີການເຂົ້າເວັບນັ້ນເອງເນາະ. ໂຕນີ້ກໍເປັນໂທລະສັບ Android ທຳມະດາ ຫຼືວ່າ iOS ເນາະ. ແອດແນະນຳໃຫ້ເຂົ້າທາງ Chrome ກໍແລ້ວກັນ. ເຂົ້າມາແລ້ວພິມຄຳວ່າ VRC ເນາະ ຕາມໜ້າຈໍນີ້ເລີຍ vrcbet.com ເນາະ vrcbet.com ນັ້ນເອງເນາະ. ມາແລ້ວກໍຄລິກເຂົ້າໄປເລີຍ. ຫຼັງຈາກຄລິກເຂົ້າມາແລ້ວ ໜ້າຕາຂອງເວັບກໍຈະເປັນປະມານນີ້ເນາະ, ຈະມີຊ່ອງໃສ່ user ແລະກໍລະຫັດນັ້ນເອງ. ງ່າຍໆເລີຍ ກໍຂຽນ user ຫຼືວ່າເນາະ ຫຼືວ່າລະຫັດທີ່ວ່າຕົວເອງໄດ້ມາຈາກທາງ LINE ແອັດນັ້ນເອງເນາະ. ຈາກທີ່ໄປສະໝັກມາ ເຮົາກໍຂຽນໃສ່ ແລ້ວກໍໃສ່ລະຫັດທີ່ຕົວເອງມີເນາະ, ພິມເຂົ້າໄປເລີຍ ແປດໂຕ. ຫຼັງຈາກເຂົ້າໃສ່ລະຫັດເຂົ້າມາແລ້ວເນາະ ໜ້າຕາກໍຈະເປັນປະມານນີ້. ໜ້າແລກເນາະ ເຮົາຫຼິ້ນຢູ່ໂທລະສັບ ຈະເປັນໜ້າຂອງກິລາເດີ້. ບໍ່ຕ້ອງຕົກໃຈວ່າມັນຄ້າງຫຼືເປັນຫຍັງບໍ່. ໜ້ານີ້ເຮົາສາມາດລົງບາດໄດ້ ບໍ່ວ່າຈະເປັນຕີໄກ່ ຊົນຄວາຍ ຊົນງົວແບບນີ້ເນາະ ສາມາດເຂົ້າມາເບິ່ງໄດ້ເຊັ່ນດຽວກັນ. ຫຼືວ່າໂຕນີ້ສາມຂີດທາງດ້ານເທິງເນາະ ຈະເປັນເມນູຫຼັກເດີ້. ເຂົ້າມາຈະມີຫຼາຍເກມໃຫ້ເລືອກເລີຍ ບໍ່ວ່າຈະເປັນບາຄາຣາ ສະລັອດ ເສືອມັງກອນ ແບບນີ້ເຮົາເລືອກໄດ້. ໂຕທີ່ແອດຄລິກນີ້ຈະເປັນການປ່ຽນພາສາເນາະ ບໍ່ວ່າຈະເປັນພາສາອັງກິດ ຈີນ ເກົາຫຼີ ສາມາດເລືອກໄດ້ຕາມສະດວກເລີຍ. ຫຼັງຈາກທີ່ເຮົາປ່ຽນພາສາທີ່ເຮົາມັກແລ້ວເນາະ ເຮົາກໍສາມາດເຂົ້າເກມທີ່ຕ້ອງການໄດ້ເລີຍເນາະ. ໂຕນີ້ຈະເປັນບາຄາຣາເດີ້. ເຂົ້າມາແລ້ວເຮົາກໍເລືອກໄດ້ເນາະ ບໍ່ວ່າຈະເປັນ SA AG ຫຼືວ່າຈະເປັນເຊັກຊີບາຄາຣາ ເຮົາກໍສາມາດເລືອກຫ້ອງໄດ້ເນາະ ຕາມຊ້ອຍທີ່ເພິ່ນຕຽມໄວ້ໃຫ້ເລີຍ. ໂຕນີ້ຈະເປັນໜ້າສະລັອດເນາະ ສະລັອດເຮົາມີຫຼາຍຮ້ອຍອັນເລີຍເນາະໃຫ້ເລືອກ ຫຼືວ່າຈະເປັນເກມຍິງປາແບບນີ້ ແຕກປັ້ງປັ້ງປັ້ງ ສາມາດເລືອກໄດ້. ແຕ່ວ່າໜ້າຫຼັກຂອງເຮົາຈະເປັນການປ່ຽນລະຫັດນັ້ນເອງເນາະ. ຜູ້ໃດທີ່ວ່າໄດ້ user ໃໝ່ມາແລ້ວ ຢ່າລືມປ່ຽນລະຫັດເປັນຂອງຕົວເອງເນາະ. ຄລິກເຂົ້າຊ່ອງລະຫັດແລ້ວເນີ້ຍ ໜ້າທຳອິດເພິ່ນຈະໃຫ້ໃສ່ລະຫັດເກົ່າທີ່ເຮົາໄດ້ຮັບມາ, ອັນທີສອງເປັນລະຫັດໃໝ່, ອັນທີສາມເປັນການຢືນຢັນລະຫັດໃໝ່ນັ້ນເອງ. ຕົວຢ່າງ ດຽວແອດກົດໃຫ້ເບິ່ງເດີ້. ສົມມຸດລະຫັດເກົ່າເຮົາໄດ້ມາ 77777 ຫຼືວ່າອີ່ຫຍັງກະຢ່າ ແປດໂຕເນາະ. ລະຫັດໃໝ່ເຮົາກະໃສ່ແປດໂຕຄືກັນເດີ້ ຢ່າລືມເນາະ ເພາະວ່າປ້ອງກັນບັນຊີຂອງເຮົາບໍ່ໃຫ້ຖືກແຮັກນັ້ນເອງເນາະ. ຢືນຢັນລະຫັດແມ່ນໃສ່ລະຫັດໃໝ່ອີກຄັ້ງໜຶ່ງ. ຫຼັງຈາກໃສ່ລະຫັດໃໝ່ແລ້ວ ກົດຢືນຢັນເລີຍ. ພຽງແຕ່ເທົ່ານີ້ເຮົາກໍຈະໄດ້ລະຫັດເປັນຂອງຕົວເອງ ແລ້ວມ່ວນຊື່ນປັ້ງປັ້ງປັ້ງເນາະ ນຳກັນ. ຜູ້ໃດທີ່ວ່າປັງແລ້ວສາມາດຖອນນຳເຮົາໄດ້ເນາະ ຕະຫຼອດ 24 ຊົ່ວໂມງນັ້ນເອງ. ຂໍໃຫ້ທ່ານໂຊກດີ. VRC ຍິນດີໃຫ້ບໍລິການທຸກທ່ານເລີຍເດີ້.